ສະບາຍດີ FC ຝັ່ງລາວ ຝັ່ງໄທ ແລະກະທີ່ຢູ່ຕ່າງປະເທດເນາະ. ມື້ນີ້ສາວເມຈະມາເລົ່າຂ່າວ ເຊິ່ງເປັນຂ່າວໂດ່ງດັງແຮງມື້ວານນີ້ເນາະ. ຫຼາຍໆຄົນອາດຊິໄດ້ເຫັນໄປແລ້ວເນາະ ຜູ້ນີ້ເນາະ ດີເຈຄົນດັງ ດີເຈຄົນດັງຂອງຫວຽດນາມເນາະ. ອັນນີ້ອີງຕາມຂ່າວຂອງຫວຽດນາມ ຫວຽດນາມເນັດເລີຍນະ, ອີງຕາມຂ່າວນີ້ເປັນຫຼັກເລີຍ ແລ້ວກະຈາກເພຈຂ່າວລາວເນາະ ທີ່ແປມາແລ້ວເນາະ. ໂດຍທີ່ດີເຈຄົນນີ້ນີ້ ສາວເມຕິດຕາມຕະຫຼອດ ເປັນ FC ລາວ ຄືງາມແບບ ງາມແບບຂາວແບບ ເປັນແບບ ເປັນຊາຍ ເປັນສະເປັກຂອງເອເຊຍ ຜູ້ບ່າວຝັ່ງເອເຊຍຫຍັງຫັ້ນນະ. ເຊິ່ງວ່າເພິ່ນເປັນດີເຈຊື່ດັງຂອງຫວຽດນາມເລີຍເນາະ. ແລ້ວບໍ່ຮູ້ວ່າອ່ານຖືກອ່ານຜິດ ຫຼືວ່າອັນອອກສຳນຽງບໍ່ຖືກເນາະ ກໍຂໍໂທດຂໍອະໄພເນາະ. ແຕ່ວ່າເຂົາຂຽນຂ່າວມາແບບນີ້ເນາະ ໂດຍທີ່ດີເຈ ຫງວຽນ 98 ຊື່ໃນເຟສລາວເນາະ ກໍຄືຖືກຈັບກຸມຕົວໃນຄັ້ງວັນທີ 14 ກໍຄືມື້ວານນີ້ເນາະ ຖືກຈັບກຸມຕົວໂດຍທີ່ຕຳຫຼວດຫວຽດນາມຈັບກຸມຕົວ ໂດຍທີ່ມີຂໍ້ຫາ ໂດຍທີ່ໂດນຂໍ້ຫາຄ້າຂາຍອາຫານ ແລ້ວເຮີ້ຍ ແບບຄົນດັງອະ ຄົນດັງລະດັບແບບດີເຈຫວຽດນາມ ໂດຍທີ່ຄົນຕິດຕາມຫຼາຍລ້ານຄົນນະ ທັງໃນປະເທດ ແລະ FC ທີ່ຢູ່ຕ່າງປະເທດ ແລ້ວມັນມີຂ່າວກ່ຽວກັບອາຫານເສີມ ການຂາຍອາຫານເສີມປອມເນາະ ໂດຍທີ່ ອັນໃນລາຍງານແຈ້ງວ່າເຈົ້າໜ້າທີ່ຕຳຫຼວດຕິດຕາມຜົນກວ່າ 4 ເດືອນເນາະ ຫຼາຍກວ່າ 4 ເດືອນ ມີການກະທຳຜິດແທ້ຈິງບໍ່ ອັນໂຄສະນາຊວນເຊື່ອບໍ່ ຂາຍອາຫານເສີມ ຫຼືວ່າຂອງປອມບໍ່ ຈັ່ງຊີ້ເນາະ ໂດຍທີ່ຖືກຈັບກຸມໃນວັນທີ 14 ຕຸລາ ປີ 2025 ແລະ ເຊິ່ງວ່າອັນເນີ້ຍຈະເປັນການກະທຳຜິດທີ່ຮ້າຍແຮງເນາະ ຈະເປັນການກະທຳຜິດທີ່ຮ້າຍແຮງໃນ ສສ ຫວຽດນາມ ເພາະວ່າຈະສ້າງຄວາມເສຍຫາຍຕໍ່ຜູ້ບໍລິໂພກ ເພາະວ່າມັນຈະສ້າງຄວາມເສຍຫາຍຫຼາຍຕໍ່ສຸຂະພາບຜູ້ບໍລິໂພກ ກໍຄືສ້າງຄວາມເສຍຫາຍຫຼາຍ ແລະ ໂດຍທີ່ລາຍໄດ້ຈາກການຂາຍອາຫານເສີມ ໂດຍທີ່ລາຍໄດ້ຈາກການຂາຍອາຫານເສີມຂອງດີເຈ ກໍຄືຫຼາຍກວ່າ 100 ຕື້ດົງ 100 ຕື້ດົງ 1 ດົງເທົ່າກັບຈັກບາດ 1 ດົງເທົ່າກັບຈັກກີບ ລອງໄປຄິດຄຳນວນເອົາເບິ່ງຄ່າວໆເນາະ ຄືມັນເປັນມູນຄ່າຫຼາຍແຮງຫັ້ນນະ ຫຼາຍຈົນບໍ່ຮູ້ຊິເວົ້າເປັນຕົວເລກ ກໍຄືຫຼາຍລ້ານໂດລານະ ມັນເປັນມູນຄ່າ ຕີເປັນເງິນໂດລາ ມັນເປັນລ້ານ. ແລ້ວສຳນັກຂ່າວຍັງເລົ່າໃຫ້ຟັງອີກວ່າ ອັນ ນາງເງິນເນາະ ໃຊ້ຊີວິດຫຼູຫຼາ ຕິດຫຼູ ຕິດແບຣນເນມເນາະ ຊື້ຊຸບເປີຄາຫຼາຍຄັນ ແລະກະຍັງມີອາພາດເມັນ ຍັງມີເພັນເຮົາເນາະ ຍັງມີເພັນເຮົາສຸດຫຼູຢູ່ກາງຕົວເມືອງຈຳນວນຫຼາຍ ຢູ່ໃນພື້ນທີ່ທີ່ມີມູນຄ່າສູງຂອງນະຄອນໂຮຈິມິນເນາະ ກໍຄືເປັນພື້ນທີ່ທີ່ມີມູນຄ່າສູງເນາະ. ຫວຽດນາມຄົນນີ້ຖືກຈັບເນາະ ແລ້ວຫຼັງຈາກນັ້ນເຂົາກໍໄດ້ເອີ້ນຕົວຜູ້ເປັນຜົວເນາະ ຜູ້ເປັນສາມີລາວຫັ້ນມາໃຫ້ປາກຄຳຊີ້ແຈງກ່ຽວກັບການຄ້າຂາຍ ທຸລະກຳການເງິນ ການດຳເນີນທຸລະກິດ ວ່າກ່ຽວຂ້ອງຫຍັງ ມີພາລະບົດບາດແນວໃດຕໍ່ການດຳເນີນທຸລະກິດໃນການຄ້າຂາຍອາຫານເສີມນີ້ເນາະ ເພື່ອທີ່ຈະສືບຕໍ່ຫາຂໍ້ມູນຄວາມເປັນຈິງວ່າໃນຮູບແບບໃດ ທິດທາງໃດເນາະ. ໂດຍທີ່ຄະດີນີ້ປັດຈຸບັນຍັງເປັນຄະດີທີ່ໂດ່ງດັງ ແລະກໍເປັນທີ່ຈັບຕາປະເທດໃນ ສສ ຫວຽດນາມ ແລະລວມທັງນອກປະເທດ ກໍຄືລາວ ຫຼືປະເທດອ້ອມຂ້າງ ຫຼືສາກົນເນາະ ເພາະວ່າລາວກໍມີ FC ຕ່າງປະເທດຫຼາຍເນາະ. ກໍຄືສາວເມກໍເປັນຜູ້ໜຶ່ງເປັນ FC ລາວ ກໍຖ້າຕິດຕາມຂ່າວຕໍ່ໄປເນາະ ຖ້າມີຂ່າວກ່ຽວກັບລາວ ຫຼືວ່າເຂົາຂະຫຍາຍຜົນແນວໃດ ກໍຊິມາອັບເດດຂ່າວໃຫ້ໄດ້ຟັງ. ອັນນີ້ເປັນການເລົ່າຂ່າວ ໂດຍອ້າງອີງມາຈາກເພຈຂ່າວຫວຽດນາມ ເພຈຂ່າວຂອງຊ່ອງລາວທີ່ເປັນຂ່າວຢ່າງເປັນທາງການໄປເນາະ. ຄືວົງການອາຫານເສີມອະ ມີຜົນຫຼາຍແຮງ. ສຳລັບມື້ນີ້ກະຝາກຕິດຕາມຕອນຕໍ່ໄປນຳແດ່.